ຄົນ ເປັນພາບບັນຍາກາດທີ່ວ່າຫາເບິ່ງຍາກເດ້ທຸກຄົນເອີຍ. ນີ້ ປະຕູໂຂງແບບນີ້ຫາເບິ່ງຍາກເດ້ທຸກຄົນເອີຍ. ເປັນເລືອດເຢັນບໍ່ ກິນນ້ຳນະ? ຢູ່ບ້ານນີ້ບໍ່? ຊື່ຫຍັງເລີ? ນາງນ້ອຍ. ນາງນ້ອຍ. ມື້ນີ້ມາຟ້ອນບໍ່ໄດ້ເລີ? ຟ້ອນ. ຟ້ອນ. ດຽວຖ້າເບິ່ງເດີ ເສື້ອຊຸດຜູ້ໄທງາມໆຢູ່ທຸກຄົນ. ບ້ານກົກຕອງ ບ້ານກົກເຂົາເຜົ່າຜູ້ໄທ ບ້ານກົກໂພໃຫຍ່ເດີ. ວົນໆໆເນາະ. ອັນນີ້ເຂົາເອີ້ນໄຮ່ເພິ່ນເລີຍນີ້ນະ ໄຮ່ນ້ຳຫົດ ໄຮ່ນ້ຳຫົດ. ເອີ ຈັກກະແມ່ນ ອັນນີ້ກະແມ່ນເນາະ ໄຮ່ນ້ຳຫົດບໍ່? ໄຮ່ນ້ຳຫົດ. ເອີ ໄຮ່ນ້ຳຫົດ. ອັນນີ້ແຫຼະຫົດຈະຄູ່ໄດ້. ເອີ. ສະບາຍດີເນາະທຸກຄົນ. ມື້ນີ້ບ່າວໂດງຈະພາທຸກຄົນໄປເບິ່ງບັນຍາກາດບຸນຫຼວງ ພາສາຜູ້ໄທເອີ້ນວ່າບຸນຫຼວງ ຢູ່ບ້ານກົກຕອງ ເມືອງວິລະບູລີ ແຂວງສະຫວັນນະເຂດນະທຸກຄົນເນາະ. ນີ້ເນາະທຸກຄົນ ຕອນນີ້ເຮົາກຳລັງເຂົ້າໄປໃນບ້ານເຂົາ. ເຂົາໜ້າຈະແຫ່ແລ້ວແຫຼະທຸກຄົນເອີຍ. ໄດ້ຍິນສຽງກອງຕຸ້ມກອງຫາງຕີແຊວໆ ໄປນີ້ ປາສາ ຢູ່ເຄືອໆໜຶ່ງປາສາ. ໂອ້ໂຫ ຄືແຄມທາງຂະໜາດເລີຍ. ນີ້ ຮອດແລ້ວທຸກຄົນເອີຍ ບ້ານກົກຕອງພຸ້ນ ບ່ອນເຮົາຄ່ອຍເຫັນພຸ້ນລະ ຢູ່ທາງນັ້ນແຫຼະເນາະ. ກະຕອນນີ້ເຂົາໜ້າຈະແຫ່ແລ້ວແຫຼະທຸກຄົນເອີຍ ເພາະວ່າເຮົາມາມັນສາຍແລ້ວ ປະມານ 11 12 ໂມງແລ້ວທຸກຄົນເອີຍ. ທາງກະແຄບໆແລ້ວທຸກຄົນ. ໂອ້ ຈ້ຳຊິກິນຂີ້ຝຸ່ນ ຈ້ຳເລີຍອີກ. ວົງດົນຕີວົງເກົ່າວົງເດີມ ເມືອງວັງມິວສິກ. ເຂົາແຫ່ແລ້ວ ແລ້ວກໍມີຈັດ. ຢູ່ທາງນັ້ນນະທຸກຄົນ ບ່ອນເຂົາເຮັດຈັດງານ. ເຮົາໄດ້ຂີ່ລົດໂຄ້ງໄປພຸ້ນ ມັນເປັນທາງລົດໂຄ້ງເຂົ້າໄປພຸ້ນ ໄປທາງນັ້ນ. ເຮົາໄດ້ຂີ່ລົດໂຄ້ງໄປ. ນີ້ລະ ບ້ານກົກຕອງ ບ້ານນີ້ຂຶ້ນກັບເມືອງວິລະບູລີ ແຂວງສະຫວັນນະເຂດ ຫຼືວ່າຈຸດສຸມເມືອງວັງນະທຸກຄົນນະ. ເປັນ ຍັງຢູ່ແຖວເຂດຈຸດສຸມຢູ່ທຸກຄົນເອີຍ. ເຮົາຈະແວ່ໄປນີ້. ໂອ້ ລົດຫຼາຍເດ້ ເຕັມໝົດເລີຍ. ເຂົາແຫ່ແລ້ວ ແລ້ວກໍມີຈັກ ລຽບໄປທາງນີ້. ໂອ້ ໄດ້ໂຄ ໄດ້ສະພານນີ້. ມັນອາດຈະແຫ່ແລ້ວແຫຼະທຸກຄົນນີ້. ໂອ້ ເຂົາແຫ່ແລ້ວແຫຼະ. ຫາບ່ອນຈອດລົດກ່ອນ. ບ້ານກົກຕອງ ເມືອງວິລະບູລີ ແຂວງສະຫວັນນະເຂດ. ເຂົາແຫ່ແລ້ວແຫຼະທຸກຄົນເອີຍ. ຍັງບໍ່ທັນເຫັນຄົນແຫ່ເນາະທຸກຄົນ. ເປັນບັນຍາກາດບຸນບ້ານເຮົາກໍຊ່ຳນີ້ແຫຼະທຸກຄົນເອີຍ. ເປັນບຸນໃຫຍ່ເດ້ ເຜົ່າຜູ້ໄທນີ້ເຂົາຈະເຮັດສັນຍະລັກ ເຮັດທຸງແບບນີ້ແຫຼະທຸກຄົນ. ເພາະວ່າເປັນສັນຍະລັກຂອງປະເພນີບ້ານເຮົານະທຸກຄົນ. ມື້ນີ້ເຮົາຈະໄປເລາະເບິ່ງທາງໃນກ່ອນ ເລາະເບິ່ງທາງໃນວ່າມັນເປັນແນວໃດ. ໂອ້ ນີ້ ມື້ນີ້ເຂົາຍັງທັນໄດ້ແຫ່ນະທຸກຄົນ. ເຂົາແຫ່ປະມານບ່າຍ ປະມານບ່າຍ ຕອນບ່າຍເຂົາຈັ່ງແຫ່. ໜ້າຈະເປັນງານສະຫຼອງຫໍແຈກ. ຄົນ ໂອ້ ທາງນີ້ເປັນອັນນະ ຫໍແຈກເກົ່າເດີທຸກຄົນ. ໂອ້ ຖືວ່າກຳລັງກຽມເດີແຫ່ນະທຸກຄົນ. ກຽມແຫ່ເສື້ອຊຸດຜູ້ໄທງາມໆ ເບິ່ງ. ແຕ່ວ່າດຽວນີ້ຍັງບໍ່ທັນແຫ່ ຂຸດຟ້ອນ ໄປຂຸດຟ້ອນເນາະ. ມີຮອດແດດເລີຍ ກອງຈະແຕກຕີອະ ນີ້ກອງຈະແຕກເລີຍທຸກຄົນ. ເບິ່ງເຂົາເຈົ້າຕີ ນັ້ນນະ ດົນຕີພື້ນບ້ານນະທຸກຄົນເດີ ດົນຕີພື້ນບ້ານບ້ານເຮົາ. ແຕ່ວ່າຕອນນີ້ເຂົາຍັງບໍ່ທັນໄດ້ແຫ່ເດີ. ອັນນີ້ເປັນການຕີຫຼິ້ນຊື່ໆ. ແຕ່ວ່າຄົນມື້ນີ້ຍັງບໍ່ທັນໄດ້ມາຮ່ວມກັນຫຼາຍປານໃດ ຄົນມາໜ້ອຍດຽວ. ຍັງມາຮ່ວມຢູ່ມື້ນີ້ນະ. ຮະ ຟ້ອນບໍ່? ບໍ່ໄດ້ຟ້ອນ ໄປເຮັດເພື່ອສັງ. ນີ້ເປັນປະຕູຂົງເຂົ້າວັດນະທຸກຄົນ. ເຂົາເຮັດແບບວ່າຊົງແບບແຕ່ກີ້ແຕ່ເກົ່າເລີຍ ໃຊ້ອັນນາ ກ້ານມະພ້າວມາເຮັດຮູບຊົງກາຫົວໃຈ ແບບແຕ່ເກົ່ານະທຸກຄົນເນາະ. ມ່ວນບໍ່ບຸນບ້ານໂຕ? ຮະ ມ່ວນບໍ່? ມ່ວນ ຟ້ອນບໍ່ມື້ນີ້ນະ? ໄວລຸ້ນບ້ານກົກຕອງ. ນີ້ລະທຸກຄົນ ເປັນພາບບັນຍາກາດທີ່ວ່າຫາເບິ່ງຍາກເດ້ທຸກຄົນເດ້. ນີ້ ປະຕູໂຂງແບບນີ້ຫາເບິ່ງຍາກເດ້ທຸກຄົນເດ້. ເພາະວ່າຢູ່ບ່ອນອື່ນເຂົາເຈົ້າຈະນິຍົມເຮັດປະຕູໂຂງແບບວ່າເປັນປູນເປັນອັນນັ້ນນະ. ອັນນີ້ເປັນປະຕູໂຂງແບບບູຮານແບບແຕ່ເກົ່າເນາະທຸກຄົນເນາະ. ກໍຖືວ່າກໍງາມໄປອີກແບບໜຶ່ງ ທີ່ວ່າຍັງຮັກສາອະນຸລັກໄວ້ໃຫ້ທຸກຄົນໄດ້ເບິ່ງ. ສຳລັບໂຕນີ້ນີ້ເປັນຫໍແຈກເກົ່າເດີທຸກຄົນ ເປັນຫໍແຈກແບບໄມ້ນະ ເປັນຫໍແຈກໄມ້ທີ່ວ່າຍັງໄດ້ເຫັນຢູ່ຕາມວັດ ແຕ່ວ່າຢູ່ບ່ອນອື່ນກໍຈະບໍ່ໄດ້ເຫັນແລ້ວ ຫໍແຈກແບບນີ້ນະ. ອັນນີ້ເຂົາຍັງບໍ່ທັນໄດ້ແຫ່ເດີນີ້ເດີ ເພາະວ່າເຂົາຍັງຊ້ອມໄວ້ ຖ້າຄົນມາຫຼາຍໆກ່ອນເຂົາຈັ່ງແຫ່. ດີຈະແຕະຂອງນະ. ຮ້ອນເນາະມື້ນີ້ເນາະ. ດຽວ ດຽວ ໄປຢູ່ຄືເປັນຕາຢ້ານ ເປັນຕາຢ້ານຫັ້ນນະ ຄືຂອງແຮງຂະໜາດ ກາຢູ່ຄືເລີຍ. ເຫຼົ້າຂາວ ເຫຼົ້າຂາວ. ບ້ານກົກຕອງ ບ້ານກົກເຂົາເຜົ່າຜູ້ໄທ ບ້ານກົກໂພໃຫຍ່ເດີ. ວົນ ວົນ ວົນນະ. ອັນນາ ເຫຼົ້ານີ້ເຂົາກິນຕັ້ງແຕ່ມື້ຄືນນີ້ນະທຸກຄົນເດ້. ນີ້ ນ້ຳກ້ອນນີ້ກິນຟຣີບໍ່? ແຈກຟຣີ. ເພື່ອເຍອະລະມາກິນເນາະ. ເອົາລວມແລ້ວກໍເປັນໂຮງທານເນາະ. ມີແຕ່ຜູ້ສາວນີ້. ນ້ຳໜ້ອຍໝົດແລ້ວບໍ່? ໄມ່ໄດ້ຈອກ ຈອກກໍໄມ່ໄດ້ ຈອກໝົດທຸກຄົນເລີຍ. ເພິ່ນກໍມາເອົາ ເພິ່ນກໍມາເອົາກໍໝົດ. ຕ່ນ້ຳກ້ອນນີ້ຍັງຫຼາຍ ນ້ຳກ້ອນຍັງຫຼາຍຢູ່. ເຈົ້າບໍ່ ເລືອດເຢັນບໍ່ກິນນ້ຳນະ ເຢັນບໍ່ໄດ້ຮ້ອນ. ຢູ່ບ້ານນີ້ບໍ່? ຊື່ຫຍັງ? ນາງນ້ອຍ. ນາງນ້ອຍ. ນີ້ເດ້ຊະ ໝູ່ເດ້ຊະ? ຮະ? ຕຸກຕາບໍ່? ແມ່ນບໍ່? ຕຸກຕາບໍ່? ແມ່ນ ມື້ນີ້ມາຟ້ອນບໍ່ແນ່ເລີ? ຟ້ອນ. ດຽວຖ້າເບິ່ງເດີ ຟ້ອນງາມໆເດີ. ຢູ່ແຖວເລີ ທາງໜ້າ ຫຼື ທາງຫຼັງ ທາງກາງບໍ່? ຢູ່ທາງເລີ? ຢູ່ທາງກາງ ທາງໜ້າ ຢູ່ສະເຫຼີກໍໄດ້. ຢ່າມາຢູ່ໜ້າ ຊັ້ນລະຢູ່ຫຼັງນະ. ເປັນສາວບ້ານກົກຕອງທຸກຄົນເດ້ ເຂົາເຂົ້າມາຟ້ອນເດ້ ເສື້ອຊຸດຜູ້ໄທງາມໆນີ້ທຸກຄົນ. ເລີ່ມຫາບອັນນາ ຄຸຫາບໄຮ່ໄປແລ້ວ. ນີ້ໄຮ່ເປັນໄຮ່ນະທຸກຄົນ ໄຮ່ ອັນນີ້ເຂົາເອີ້ນໄຮ່ເພິ່ນເລີຍນີ້ນະ ໄຮ່ນ້ຳຫົດ ໄຮ່ນ້ຳຫົດ. ຈັກ ອັນນີ້ກໍແມ່ນນະທຸກຄົນ ນີ້ກໍແມ່ນ ອັນນີ້ກໍແມ່ນເນາະ ໄຮ່ນ້ຳຫົດບໍ່? ໄຮ່ນ້ຳຫົດ. ໄຮ່ນ້ຳຫົດ. ອັນນີ້ແຫຼະຫົດຈະຄູ່ໄດ້. ສາມໄຮ່ທຸກຄົນເອີຍ ໄຮ່ນີ້ກໍແມ່ນ ແລ້ວກໍໄຮ່ນີ້ກໍແມ່ນ ທີ່ເປັນໄຮ່ນ້ຳຫົດ ຫົດອັນນາຍາຄູ ເປັນການແຫ່ຫົດຂອງເຜົ່າຜູ້ໄທນະທຸກຄົນເນາະ. ນີ້ເປັນໄຮ່ນ້ຳຫົດ ໄຮ່ນ້ຳຫົດ ໄຮ່ນ້ຳຫົດ ເດີນ ເດີນ. ເຂົາຈະແຫ່ເອົາໄຮ່ນ້ຳຫົດນີ້ໄປກ່ອນນະທຸກຄົນເອີຍ. ໄຮ່ນ້ຳຫົດນີ້ຕ້ອງຍ່າງນຳໜ້າ ແລ້ວກໍຍາຄູກໍຈະຫາມທຸກຄົນເອີຍ. ແຕ່ວ່າເຂົາຍັງບໍ່ທັນໄດ້ແຫ່ ກຳລັງເລີ່ມແຫ່ແລ້ວຕອນນີ້. ນີ້ ອັນນີ້ແຫຼະ ເວລາເຂົານະແຫ່ແລ້ວ ແລ້ວກໍເຂົາຈະມາຫົດຍາຄູຢູ່ນີ້ທຸກຄົນ ບ່ອນຫົດນີ້ ຍາຄູຈະນັ່ງລົງນີ້ ແລ້ວກໍເຂົາເຈົ້າກໍທໍ່ນ້ຳມາແຕ່ພີ້ ທໍ່ນ້ຳແຕ່ພີ້ໄຫຼລົງພຸ້ນແຫຼະ. ເປັນໄຮ່ນ້ຳຫົດ ແລ້ວກໍສຳລັບເພິ່ນມາກໍຊາວບ້ານກໍຈະຕັກນ້ຳ ເອົານ້ຳອັນນີ້ໄປຫົດກໍໄດ້ ແລ້ວກໍຫຼັກໆກໍຕ້ອງເອົານ້ຳໂຕນີ້ຫົດກ່ອນນະທຸກຄົນ. ນ້ຳທີ່ວ່າເຂົາແຫ່ນີ້ຫົດກ່ອນ ແລ້ວກໍຈັ່ງຊາວບ້ານກໍຈັ່ງຫົດຕາມຫຼັງໄວ້. ນີ້ເປັນການແຫ່ຫົດທຸກຄົນ ແຫ່ຫົດ ຫຼືວ່າແຫ່ໂບດເຂົາເອີ້ນເນາະ. ຕອນນີ້ເຂົາເຈົ້າເລີ່ມແຫ່ແລ້ວ ແຫ່ອ້ອມຫົວແຈກເກົ່າ ຫຼືວ່າແຫ່ອ້ອມຫົວແຈກໃໝ່ບໍ່ ເຮົາກໍຍັງບໍ່ຮູ້ນະທຸກຄົນເອີຍ. ບັນຍາກາດອັນນາ ການແຫ່ຫົດແຫ່ໂບດທາງອັນນາເຜົ່າຜູ້ໄທນະທຸກຄົນ ຈະແຕກຕ່າງຈາກເຜົ່າລາວເດີທຸກຄົນເດີ. ບັນຍາກາດມັນຈະແຕກຕ່າງເດີ. ໄດ້ອັນນາ ໄດ້ຫອຍສັງ ເປົ່າຫອຍສັງໄປພ້ອມ. ເປັນບັນຍາກາດການແຫ່ຫົດແຫ່ໂບດຂອງເຜົ່າຜູ້ໄທນະທຸກຄົນເນາະ. ຕອງກັນທຸກຄົນ. ຫາບ ມັນຍາວແລ້ວ ຫາບຫຼາຍຄົນກໍໄດ້ເນາະ ຫາບສະບາຍ ມັນຍາວແລ້ວ ຫຼາຍຄົນຫາບມັນຈະມີໜັກ. ຮອບນີ້ເປັນຮອບສຸດທ້າຍແລ້ວທຸກຄົນເອີຍ ຮອບນີ້ນະເປັນຮອບສຸດທ້າຍ ຖືວ່າບັນຍາກາດການແຫ່ໂຫດ ກໍຖືວ່າຄົນກໍມາໂຮມຫຼາຍຢູ່ ກໍເປັນຊາວບ້ານນັ້ນແຫຼະທຸກຄົນເອີຍ. ຮອບນີ້ໜ້າຈະເປັນຮອບສຸດທ້າຍ. ຮອບນີ້ໜ້າຈະເປັນຮອບສຸດທ້າຍນະ ເປົ້າຫ້ວຍສັກ. ຫາເບິ່ງຍາກທຸກຄົນເອີຍ ເພາະວ່າການເປົ່າຫ້ວຍສັກນີ້ ສ່ວນຫຼາຍເຂົາຈະບໍ່ເປົ່າ ຈະບໍ່ມີການເປົ່າເນາະ ຄືວ່າເປັນສະເພາະຫ້ວຍສັກຊື່ໆ ຖືພໍຄືຊື່ໆ ແຕ່ວ່າການເປົ່າແບບນີ້ຈະຫາເບິ່ງຍາກນະທຸກຄົນເອີຍ. ມັນລະເບີດລະກີ້ພູດວັດນີ້ ນີ້ແຫຼະ ກີ້ພູດຫຼາຍແລ້ວ. ໃກ້ຈະມັນຍາວທຸກຄົນ. ເດີ ດອນນີ້ ຍ່າງໄປໜ້າແລ້ວມາຖອຍຫຼັງ. ແຊງຕາຍແທ້ ຈົກຂ້ອຍໃຫ້ດຽວຊຸນ ເອີ. ຈະມ່ວນນະທຸກຄົນເອີຍ ບັນຍາກາດແບບນີ້. ແມ່ນີ້ຈົບເລີຍທຸກຄົນ ແຕ່ວ່າຍັງບໍ່ທັນຢຸດ ຍັງບໍ່ທັນເຊົາຢູ່ ຍັງບໍ່ທັນເລີຍ. ຖືວ່າຈົບໄປ ຈົບໄປມື້ນີ້ ງານນີ້ຖືວ່າຈົບໄປທຸກຄົນ. ທີ່ເປັນເງິນເປັນຫຍັງມາໄວ້ນີ້ ຫຼັງຈາກແຫ່ແລ້ວເນາະ ເຂົາເອົາມາໄວ້ນີ້ໝົດທຸກຄົນເລີຍ. ຫຼັງຈາກນັ້ນກໍເຂົາກໍຈະເກັບໄປ ສິລະວັດຈະເກັບໄປທຸກຄົນ. ອີກຈັກໜ້ອຍເຂົາກໍຈະຫົດສົງພະເຖິງຈະໂບດ. ຍັງໂມນຢູ່ເນາະ? ໂມນຢູ່. ຍັງໂມນຢູ່. ອໍ ຕັກເອົານ້ຳຫອມພ້ອມ ຕັກເອົານ້ຳຫອມພ້ອມ. ທຸກຄົນ ກະຕອນນີ້ເຂົາແຫ່ຫົດນີ້ແມ່ນແລ້ວແຫຼະທຸກຄົນເອີຍ ຍັງຖ້າແຕ່ຫົດສົງ ຈົວ ຫຼືວ່າຍ່າທີ່ຈະບວດນະທຸກຄົນເນາະ ຍັງຖ້າແຕ່ຫົດສົງ ແລ້ວກະຖືວ່າເປັນການສຳເລັດພິທີ. ຮ້ອນບໍ່? ຮ້ອນເອີຍ ຮ້ອນ. ອັນນີ້ຢູ່ບ້ານເລີ? ຢູ່ບ້ານກົກຕອງນີ້ແຫຼະ. ບ້ານກົກຕອງນີ້. ຊື່ຫຍັງເລີ? ລາ. ລາ. ນີ້ເດ້? ຊື່ຈິນດາ. ຈິນດາ. ອໍ ແຫ່ແລ້ວເນາະ. ມື້ແລງເຮົາວົງບໍ່? ເອົາ ເອົາແລ້ວເນາະ ປາຕີ້ ປາຕີ້ວ່າ. ກະບັນຍາ ມືດົນຕີມັກໂມນຂະໜາດທຸກຄົນເອີຍ ບໍ່ຍອມຢຸດ ແຂ່ງຢູ່ແຂ່ງດຽວ ທັງມືລະດັງ. ມືລະດັງເນາະ ແຂ່ງດຽວ. ປີເກົ່າປີໃໝ່. ເຂົ້າໜຽວ ເອົາເຂົ້າໜຽວໄດ້ທຸກຄົນເລີຍ ຕິດເດີ. ຄັນຕິດເຂົ້າຈະຊິດັງບໍ່? ດັງ ດັງຄືດຽວເນາະ. ຕິດເຂົ້າມັນຈະດັງ ເຈັບມືບໍ່? ມັນຕິດເຂົ້າຈະດັງ. ຄັນຕິດເຂົ້າແລ້ວຊິດັງເນາະ. ເປັນທັງມືກອງ ທັງມືສະໄນທຸກຄົນເອີຍ ຄົບເບິດ ໃຊ້ໄດ້ທຸກປະເພດ ມືສະໄນກໍໄດ້. ລອງເບິ່ງບັນຍາກາດນະທຸກຄົນ. ກະຮ້ານຂາຍເຄື່ອງກະມີຫຼາຍປານເລີນະທຸກຄົນເນາະ ໜ້ອຍດຽວ ກະເທົ່າທີ່ເຫັນນີ້ແຫຼະເນາະທຸກຄົນ ມີໜ້ອຍດຽວຮ້ານຂາຍເຄື່ອງແຖວນີ້ ໝົດສຸດ ສຸດຕົວນີ້ແຫຼະ. ໜ້ອຍດຽວທຸກຄົນເອີຍ ປະມານ 10 ປາຍຮ້ານ ປະມານນີ້ແຫຼະ. ທາງນີ້ກໍຈະເປັນວົງດົນຕີທີ່ຈະຄົບງັນໃນມື້ແລງ ມື້ແລງກໍເລີ່ມເສບແລ້ວ. ວົງເມືອງວັງມິວສິກ ກະປະຈຳການຢູ່ທີ່ນະ ແຖວຂອບເຂດຈຸດສຸມເມືອງວັງເນາະທຸກຄົນ. ປະຈຳການຢູ່ແຖວນີ້ລະ ເພາະວ່າແຖວນີ້ມີແຕ່ຈຸດສຸມ ອັນນະ ວົງດຽວ ວົງນີ້ວົງດຽວ. ໂອ້ ວິທີຫາເງິນທາງລັດ ຫາເງິນທາງລັດບໍ່? ຜູ້ສາວມາກົກຕອງບໍ່ນີ້ ແມ່ນບໍ່? ຫາເງິນທາງລັດເລີຍເນາະມື້ນີ້ເນາະ. ລົງຫຼາຍໄດ້ຫຼາຍ ລົງໄປເລີຍ ລົງຫຼາຍໄດ້ຫຼາຍ ລົງໜ້ອຍກໍໄດ້ໜ້ອຍ ຊື້ຫຼາຍກໍໄດ້ຫຼາຍ. ບັນຍາກາດກໍຈະປະມານນີ້ແຫຼະເນາະທຸກຄົນເນາະ. ຮ້ານຄ້າກໍມີຫຼາຍປານເລີ ໜ້ອຍດຽວ ຮ້ານຄ້າສີ່ຫ້າຮ້ານເນາະ. ນີ້ ເປັນຜູ້ງາມໆ ຜູ້ຈັບຊັບ ຜູ້ງາມ. ໂອ້ ນີ້ເປັນຮ້ານສັດກຸມເປົ້າ ມື້ແລງເນາະທຸກຄົນ ພ້ອມທີ່ຈະ ອັນນ່າ ສັດກຸມເປົ້າເລີຍມື້ແລງເນາະ. ສັດກຸມເປົ້າບໍ່? ສັດນະແມ່. ສັດເນາະ ມາຫຼຸດຜ່ອນຄວາມລວຍ. ຄົນໜ້າບໍ່ຫຼຸດຜ່ອນຄວາມລວຍ ດຽວນີ້ເງິນໃຊ້ມີໝົດແລ້ວຫວາ. ເງິນຫຼາຍໂພດເນາະ. ສັດເບິ່ງດູ. ໂຕ ຖ້າເບິ່ງເນາະທຸກຄົນ ສັດກຸມເປົ້າ. ເອົາ ແມ່ນຢູ່ບໍ່? ເຄີຍສັດຢູ່ບໍ່? ເອົາ ໂອ້ ໂອ້ ປາດ ເກັ່ງ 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 ໄດ້ 3 ບາດເສີຍ. ບາດເທົ່າໃດ? ບາດ 10. ໄອ້ເຈົ້າຂອງນີ້ ສັ່ງຊື້ເອົາ ເອົາຕົວນີ້ບໍ່? ຍັງລົມດຽວ ຍັງລົມດຽວຢູ່ ຈະເອົາບາດໜຶ່ງ ໄດ້ 2 ບາດ. ເອົາຫຼາຍໆ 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 ເອົາເນາະ. 20 ບໍ່ ບາດດຽວນະ? ຮະ? 2 ບາດ 2 ບາດ. ສັດຕອນເລີ ສັດກ່ອນແລ້ວ ສັດກ່ອນແລ້ວ. ພໍແລ້ວ. ອໍ ໄປແລ້ວບາດນີ້ ສັດກຸມເປົ້າ ທຸກຄົນເອີຍ ສັດກຸມເປົ້າ 2 ບາດ 3 ບາດ ໄປ ສາວບ້ານກົກຕອງ ເຮັດແຕ່ຜູ້ງາມໆເວີຍ. ນີ້ລະທຸກຄົນເອີຍ ບັນຍາກາດ ອັນນ່າ ບຸນບ້ານ ເຂດບ້ານນອກບ້ານນາເຮົາກໍປະມານນີ້ແຫຼະເນາະ ກໍມີໄດ້ລົງຫຼາຍເລີຍ. ອັນນີ້ຕົ້ນໂພນີ້ ຕົ້ນໂພໃຫຍ່ນະທຸກຄົນ. ໂອ້ໂຫ ໃຫຍ່ເພິງສົນ ຕົ້ນບັກໃຫຍ່ນະທຸກຄົນເອີຍ. ໝານບໍ່? ໝານບໍ່? ມີຖື ມີຖືເລີຍ. 10,000 ໂລດບໍ່? ບໍ່ ກວ້າງ 10,000 ໂລດບໍ່? ຫາເງິນທາງລັດເນາະ. ພັນໜຶ່ງເທົ່າໃດ? ພັນໜຶ່ງ 5,000. ເອົາ ຄົນລະໝານ. ກົບປູ ເພິ່ນເຊີກົບປູນະ ເພິ່ນເຊີກົບປູນະ 10 ນະ. ໄດ້ບໍ່? ໄດ້ບໍ່? ແສນຫ້າເລີຍ ເຂົາອີກາຕະຫຼອດ. ໄປ 5,000 ນີ້. 10,000 10,000 ກໍໄດ້ 50 12 ໝານແທ້. ເອົາ ເອົາ ມາເພິ່ງມັນຫວາ? ສ່ຽງໂດງ ສ່ຽງໂດງ. ເອົາລະທຸກຄົນ ຕອນນີ້ນະ ເຂົາເລີ່ມບົດແລ້ວ. ບົດພະ ພະທີ່ໂບດ ພະທີ່ໂບດນະທຸກຄົນ. ພະທີ່ໂບດເນາະ ໃຜ ໃຜມາບຸນນີ້ກໍຫົດເລີຍນະທຸກຄົນ ເປັນນ້ຳຫອມທີ່ເຂົາເຈົ້າຫົດນະ ໄປ ເປັນພິທີການຫົດໂບດຂອງເຜົ່າຜູ້ໄທນະທຸກຄົນ. ສຳລັບຜູ້ທີ່ມາຮ່ວມງານບຸນກະຈະຫົດ ແລ້ວກະນ້ຳກະໄຫຼລົງມານີ້ລະ ຫົດສົ່ງ ອັນນ່າ ງານໂບດຂອງເຮົາເຜົ່າຜູ້ໄທ ກະຈະເປັນແບບນີ້ນະທຸກຄົນ. ເຮັດທຸ່ງນີ້ງາມຄັກເລີຍນະທຸກຄົນເອີຍ. ເອົາເນາະທຸກຄົນ ກະຄລິບນີ້ກະຈະໄດ້ຈົບພຽງສ່ຳນີ້ແລ້ວເນາະທຸກຄົນ. ສຳລັບບັນຍາກາດການແຫ່ຫົດສົ່ງຂອງເຜົ່າຜູ້ໄທກະຈະເປັນປະມານນີ້ນະທຸກຄົນເນາະ. ດຽວພົບພໍ້ກັນໃໝ່ໃນຄລິບໜ້ານະທຸກຄົນເນາະ.